ນ້ອງຫຍັງ ນ້ອງເດີມບໍ? ເຫັນພີ່ນ້ອງເພິ່ນສົ່ງມາຫຼາຍ ຫຼາຍແຮງ ສົ່ງມາທາງວາລີ. ແມ່ນ. ນ້ອງເດີມກັບນ້ອງສາລີບໍ? ແມ່ນ. ຕອນນີ້ເລື່ອງລາວເພິ່ນ ການຊ່ວຍເຫຼືອເພິ່ນໄປຮອດໃສແລ້ວ? ມັນ ຂ້ອຍເຮັດນັ້ນໄປໃຫ້ຮຽບຮ້ອຍເບິດແລ້ວ ມີແຕ່ຊື້ທີ່ທາງກໍໃຫ້ເພິ່ນຮຽບຮ້ອຍເບິດແລ້ວ. ນ້ອງສາລີກໍຊື້ໃຫ້ຮຽບຮ້ອຍ ແລ້ວກໍນ້ອງເດີມກໍເຄຍໃຫ້ຮຽບຮ້ອຍແລ້ວ ເພາະວ່າແຕ່ກ່ອນມັນນຸ່ງນັ່ງຢູ່ກັບພໍ່ແມ່ລາວຕາຍແລ້ວ ລາວບໍ່ຈັກຫຍັງແຫຼະ ໃບຕາດິນກໍຢູ່ນຳເອື້ອຍນະ. ເອື້ອຍກໍບໍ່ຢາກໃຫ້ ແລ້ວບັດນີ້ລະຂ້ອຍກໍເຮັດເອົານຳພໍ່ບ້ານມາເຄຍເລື່ອງ ແລ້ວກໍຈົດໃບບົດບັນທຶກແມ່ນຫຍັງ ຫຍັງໃຫ້ຄັກແນ່ ເປັນຂອງລາວເບິດຮຽບຮ້ອຍແລ້ວ. ມີແຕ່ວ່າຕອນຕໍ່ໄປກໍມີແຕ່ລົງໄປ ຄັນມີເງິນມີຄຳກໍແມ່ນເຈາະນ້ຳ ແລ້ວກໍເຮັດເຮືອນໃຫ້ລາວໂລດນະ ກໍແຄ່ນັ້ນແຫຼະ. ນ້ອງເດີມນີ້ບໍ່? ທັງສອງຄົນເລີຍ. ນ້ອງສາລີນີ້ກໍຍັງບໍ່ໄດ້ມີຫຍັງບໍ່? ມີແຕ່ ໄດ້ແຕ່ດິນເນາະ. ໄດ້ແຕ່ດິນກັບທີ່ ແຕ່ວ່ານ້ອງສາລີມັນມີ ໄດ້ປຽບ ຄືມີໄມ້ຫຼາຍ. ລາວຊິບໍ່ໄດ້ຊື້ໄມ້ພໍເທົ່າໃດ? ແທບຊິບໍ່ໄດ້ຊື້ເລີຍແຫຼະ. ໂອ້ ດີແລ້ວ ດີແລ້ວຊັ້ນ. ແລ້ວກໍ ເອົາ ພີ່ນ້ອງ ທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ຍາມບັນຍາກາດຕອນສາຍໆເນາະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ເອົາ ທັກທາຍສະບາຍດີກັນຢູ່ຮ້ານນ້ອງບິວລີເນາະ ບ່າວລີ ພີ່ນ້ອງເອີຍ ກຳລັງຊິຕຽມອອກເດີນທາງເນາະພີ່ນ້ອງເນາະ. ຕຽມເຂົ້າຂອງ ບ່າວລີຕຽມຂຶ້ນໄວ້ຕັ້ງແຕ່ມື້ຄືນນີ້ແຫຼະພີ່ນ້ອງເອີຍເນາະ. ກຳລັງຊິເດີນທາງລົງລາວໃຕ້ ຕາມທີ່ໄດ້ນັດໝາຍກັນໄວ້ຫັ້ນແຫຼະພີ່ນ້ອງ. ຮອດມື້ຮອດຍາມ ຮອດວັນເວລາແລ້ວເນາະ ບ່າວລີຊິມາຊື້ເຄື່ອງຊື້ຂອງຕື່ມ ກັບມີທາງສາວບຸນເນາະ ສາວບຸນບ້ານນາເພິ່ນນັດກັນກັບບ່າວລີຫັ້ນແຫຼະ ເພິ່ນວ່າເພິ່ນຊິມີເຄື່ອງໃຫ້ບ່າວລີວ່າຊັ້ນ ຊິ ແມ່ເພິ່ນມີຜູ້ໃຫຍ່ໃຈດີຝາກ ຊິຝາກເຄື່ອງບ່າວລີໄປແຈກນຳວ່າຊັ້ນເນາະ. ທາງສາວບຸນບ້ານນາ ດຽວນັດກັນຈັກໜ່ອຍເພິ່ນມາພີ່ນ້ອງເອີຍເນາະ. ບ່າວລີກໍຊິມາຊື້ເຄື່ອງຊື້ຂອງຕື່ມນຳແດ່. ອັນນີ້ເປັນເສື້ອຜ້າເນາະ ເສື້ອຜ້າໜ້າແພຂອງແມ່ແພງ ທີ່ບ່າວລີໄປເອົານຳເພິ່ນມື້ນັ້ນຢູ່ມຸກດາຫານຫັ້ນເນາະ. ແລ້ວກະອັນນີ້ເປັນອຸປະກອນການຮຽນ ເປັນປຶ້ມເນາະ ປຶ້ມເປັນມິກເປັນສໍກໍຍັງຢູ່. ບ່າວລີຂຶ້ນໄປແຈກຢູ່ເຊໂປນ ຕອນນັ້ນມັນກໍຍັງ ບ່າວລີຍັງເຫຼືອໄວ້ຢູ່ ດຽວຊິໄປແບ່ງໃຫ້ພີ່ນ້ອງເຮົາທາງໃຕ້ນຳແດ່ເນາະພີ່ນ້ອງເນາະ. ເດີນທາງກັນສອງຄົນ ຄືບ່າວລີເວົ້າໄວ້ຫັ້ນແຫຼະ ຍັງຖ້າບ່າວຍາວ ບ່າວຍາວເພິ່ນກຳລັງນັ່ງລົດມາແຕ່ເຊໂປນ ກໍອາດຈະໄດ້ເດີນທາງກັນຊ່ວງປະມານຄ່ຳໆເນາະ. ບ່າວລີກໍຊິ ດຽວຊິຖ່າຍຄລິບເກັບງານຢູ່ແຖວນີ້ກ່ອນ ແລ້ວກໍຈັ່ງຊິໄດ້ເດີນທາງເນາະ. ເດີນທາງສອງຄົນກັບບ່າວຕຽງ ກໍວ່າຊິໄດ້ໄປນຳກັນຢູ່ໄດ໋ ແຕ່ວ່າອາດຈະໄດ້ໄປຄົນລະມື້ ເພາະວ່າບ່າວຕຽງກໍມີ ຄືພີ່ນ້ອງໜ້າຈະໄດ້ຮູ້ຂ່າວແລ້ວ ເພາະວ່າມັນເກີດເຫດການໄຟໄໝ້ ແລ້ວກໍບ່າວຕຽງຊິໄດ້ພ້າວໄປຊ່ອຍ ໄປສົມທົບກັນຢູ່ພຸ້ນແຫຼະ ຢູ່ລາວໃຕ້ ເພາະວ່າເກີດເຫດໄຟໄໝ້ເບິດທັງໝູ່ບ້ານເລີຍວ່າຊັ້ນ ຊິໄດ້ພາກັນໄປສົດໄປຊ່ອຍ ໄປເບິ່ງກ່ອນຈັກເປັນແນວໃດເນາະ. ໄປແລ້ວຈັ່ງວ່າກັນ ບ່າວລີຊິເດີນທາງກ່ອນກັບບ່າວຍາວສອງຄົນ ແລ້ວກໍບ່າວຕຽງຊິຕາມໄປສົມທົບເນາະ. ແນວໃດກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍໆ ມາ ໂອເຄ ສະບາຍດີເດີ. ໃຊ່ ຍັງບໍ່ທັນຕື່ນບໍ່? ຕື່ນເບິດແລ້ວ. ສະບາຍດີ ສະບາຍດີ ສະບາຍດີ. ມັນຮ້ອງນອນຢູ່ແຈໃຜແຈມັນ. ຮອດແລ້ວບັດນີ້ ພີ່ນ້ອງໃນບ້ານເຮົາເນາະ. ເປັນຈັ່ງໃດ ຜົມໂອເຄແລ້ວບໍ່? ບໍ່ໄດ້ໂອເຄເລີຍ ມັນອອກສົມມັນນ້ອຍນະ ມັນນ້ອຍເດ້. ເບິ່ງ ຂໍໂທດເດີພີ່ນ້ອງ ກັບແມ່ຕູ້ເພິ່ນ ຜົມເພິ່ນຫຼົ່ນເນາະ ຈະເກີດຈາກສາເຫດຫຍັງພີ່ນ້ອງເອີຍ? ໄປຫາໝໍເພິ່ນກໍວ່າ ຄົນເປັນໂລກຂ້າງຫຼັງມັນຫຼົ່ນເພິ່ນວ່າ. ບໍ່? ບໍ່ມີຫຍັງ ເອົາຢາໃຫ້ຊາ ແລ້ວກໍເອົາຢາມາທາ ຢາມາກິນ. ເພິ່ນເອົາໃຫ້ບໍ່? ແມ່ນໃຫ້ ເພິ່ນ 800,000 ເນາະ. ມີແຕ່ ຂໍອະນຸຍາດເດີພີ່ນ້ອງ ພີ່ນ້ອງມີຄວາມຮູ້ກ່ຽວກັບເລື່ອງເສັ້ນຜົມນີ້ ສົ່ງມາບອກກັນແດ່ ເພາະວ່າແມ່ຕູ້ລາວຜົມລາວຫຼົ່ນແຮງ. ກີ້ວ່າຢ້ານເປັນມະເຮັງ. ເພິ່ນວ່າບໍ່ແມ່ນ ເພິ່ນວ່າ ຜົມລາວຫຼົ່ນແຮງອີ່ຫຼີແບບ ຫຼົ່ນແຮງນະ ເບິດແລ້ວນີ້ ມັນກໍຈົນຊິຫົວລ້ານນະ ຈົນຊິບໍ່ມີຜົມມັດແລ້ວນີ້. ກັບໜຶ່ງແມ່ຕູ້ລາວນີ້ມັກຍ້ອມຜົມ. ຍ້ອມມາຫຼາຍປີ ກໍຍ້ອມຢູ່ ຜົມຂາວແລ້ວກໍຍ້ອມຕະຫຼອດ ຍ້ອມ ຍ້ອມ ຍ້ອມເລື້ອຍໆ ເລື້ອຍໆ ຈະ ຈັກຊິມີສ່ວນບໍ່ເຄມີເນາະ. ຈັກມື້ແລ້ວທີ່ມັນຫຼົ່ນແຮງໆ? ໂອ້ ມັນຊິເຂົ້າເດືອນແລ້ວເນາະ. ຫຼົ່ນມື້ເລັກມື້ນ້ອຍ ມື້ເລັກມື້ນ້ອຍ ມັນກໍເບິດເລີຍເດ້. ແຕ່ເພິ່ນໃຫ້ຢາມາທາບໍ່? ຢາມາທາເປັນຫຼອດຄືນຳເຮືອນນີ້ແຫຼະ ເອົາມາເບິ່ງຄືກັນກັບນາງບິວທາໃຫ້ແມ່ຕູ້ຄູ່ມື້. ເອົາຢາຊາ ຢາເມຕາມິນມາກິນ ເພິ່ນໃຫ້. ແນວໄປກໍບໍ່ໄດ້ກວດ ເວົ້າສູ່ເພິ່ນຟັງເລີຍ ເພິ່ນວ່າ ເພິ່ນເບິ່ງຊື່ໆ ກວດຫຍັງ ເພິ່ນວ່າມັນຜົມຫຼົ່ນ ແລ້ວກໍມັນກ່ຽວກັບພະຍາດ ເພິ່ນວ່າ. ນີ້ໃດເຮົາກໍບໍ່ຮູ້. ຫຼາຍຄົນກໍເວົ້າອັນນັ້ນ ຄົນເປັນພະຍາດກໍບາງຄົນກໍຫຼົ່ນຢູ່ ກັບເຄມີນີ້ແຫຼະ. ບໍ່ລີກໍເບິ່ງ ຄືກ່ຽວກັບອັນຍ້ອມຜົມບໍ່ ທ່ານໝໍວ່າ. ອັນຍ້ອມກໍກ່ຽວຢູ່ ເພິ່ນວ່າ. ກ່ຽວຫັ້ນແຫຼະ. ຜົມຫຼົ່ນພີ່ນ້ອງ ກັບແມ່ເພິ່ນ ແມ່ເພິ່ນຢູ່ມຸກດາຫານ ມື້ນັ້ນເພິ່ນຝາກສັງເສື້ອມາໃຫ້ ບໍ່ເບິ່ງດູ. ຝາກຫຍັງເດ້ບາດນີ້ມາໃຫ້ເນາະ? ຝາກເສື້ອ ເພິ່ນຝາກມາໃຫ້ ຢູ່ໄປມຸກດາຫານ ມື້ນັ້ນເພິ່ນຝາກມາໃຫ້ແມ່ຕູ້ນີ້ ເພິ່ນວ່າ. ໂອ້ ແມ່ໄລເອີຍ ໄດ້ກະເປົາງາມແທ້. ກະເປົາ ພຸ້ນ ສິ້ນ ເຫັນບໍ່? ຈະລະແກະເບິ່ງ. ແມ່ແພງເພິ່ນ ບໍ່ລີແວວ ມື້ນັ້ນເພິ່ນມາຝາກໃຫ້ແມ່ຕູ້ນີ້ ມີຫຍັງນີ້? ພຸ້ນ ສິ້ນ ສິ້ນໃໝ່ງາມແທ້. ຍັງບໍ່ໄດ້ຫຍິບຊ້ຳ. ນີ້ພຸ້ນ ມັນກໍຄາກັບຄົນເຖົ້າແລ້ວເນາະ. ມັນກໍ ລາວກໍຮູ້ ລາວກໍ ເບິ່ງ ເດ້ຫັ້ນນະ. ໂອ້ ງາມເລີຍ. ງາມ ງາມ ງາມ. ຍັງບໍ່ໄດ້ຫຍິບເນາະ. ເພິ່ນກໍມາວ່າຫຍິບໃສ່ແອວໃຜແອວມັນເນາະ. ນີ້ ກໍທ່າຢູ່ເດ້ ອັນນີ້ສິ້ນກະ ຊິກັບຄົນເຖົ້າ. ຄົນເຖົ້າຫົວໂລ້ນຊິບໍ່ໄດ້ໄປໃສເດ້ ອາຍຫົວໂລ້ນ. ໃສ່ໝວກເອົານີ້ແຫຼະ. ມັນກະສິ້ນແຕ້ມກັນ. ສິ້ນແຕ້ມຫັ້ນນະ. ສິ້ນແຕ້ມກັນເດ້. ອັນນີ້ລະເບິ່ງຢູ່ ແກະເບິ່ງ ອັນນີ້ໃສ່ກະເປົາອັນນີ້ພີ່ນ້ອງ. ກະເປົາລາຍອ້ອຍ ອີຫຍັງອັນນີ້? ຮະ ເສື້ອບໍ່? ເສື້ອຕັດແລ້ວ. ໂອ້ ນີ້ ໃສ່ເບິ່ງດູ ຊົບໃສ່ເບິ່ງດູ. ທ່າບໍ່? ມັນກໍເຂົ້າຄົນເຖົ້າຢູ່. ທ່າຢູ່ເນາະ. ຄັກຢູ່ ຄັກຢູ່. ຮະ ວ່າເຈົ້ານ້ອງຢູລິມັນຫຼິ້ນຄືນີ້ ມັນຫຼົບໄປຫຼົບມາຢູ່. ງາມຢູ່. ຄັກໆໆ ງາມແລ້ວ ງາມແລ້ວ. ແພ ນີ້ກໍເສື້ອ ຕົວນີ້ກໍ ນີ້ ໂອ້ ຄົນລະສີ. ເພິ່ນກໍຮູ້ຄົນເຖົ້າຊິນຸ່ງເສື້ອໝວດນີ້ ບໍ່ຊິໄດ້ນຸ່ງຍ້ອນເພິ່ນດາ ບາດນີ້ບໍ່ໄດ້ເຄີຍນຸ່ງເສື້ອລະເສື້ອແບບ ບໍ່? ດີແລ້ວ. ກໍງາມໄປອີກແບບຢູ່. ເສື້ອບໍ່ໄດ້ດີ. ເສື້ອເບິດຕົວນີ້ກະ ເສື້ອຄືກັນ. ເສື້ອນີ້ກະ ມີແຕ່ເສື້ອໄປເລີຍເນາະ. ເສື້ອຄືກັນເບິດເລີຍ. ອີຫຍັງຕົວນີ້? ຕົວນີ້ກໍເສື້ອເດ້ ເດ້. ຈະເປັນເສື້ອສ່ວນຫຼາຍ. ເສື້ອເບິດເລີຍພີ່ນ້ອງເອີຍ. ລາວຄົນອ້ວນຈັ່ງ. ແມ່ນໆ ແມ່ເພິ່ນຕຸ້ຍໆ. ແມ່ນ ແມ່ເພິ່ນຕຸ້ຍໆ ຊຸດເພິ່ນນະ ຊຸດເພິ່ນມີແຕ່ຕົວໃຫຍ່ໆນະ. ແຕ່ແມ່ໃສ່ກໍຍັງໃຫຍ່ເດ້. ແຕ່ວ່າມັນໃຫຍ່ໂພດກໍແບ່ງປັນໃຫ້ພີ່ນ້ອງໃສ່. ແມ່ນແລ້ວ ຊິໃຫ້ຜູ້ນຸ່ງໄດ້ພຸ້ນແຫຼະ ແມ່ຊິໃສ່ບໍ່ໄດ້ ມັນໃຫຍ່ໂພດ. ໃຫ້ຄົນຕຸ້ຍນີ້ແຫຼະໃສ່. ສອງສາມໂຕນີ້ໃຫຍ່ສ່ຳກັນ. ອັນນີ້ແມ່ໄລ່ບັດນັ້ນເພິ່ນບອກ ແມ່ລາວຊິພໍດີໄປຈັ່ງໃດລະ ຈັ່ງໃດນີ້ ລອງເບິ່ງດູ ສົມມຸດວ່າຕົວນີ້ ແຕ່ວ່າຊິໃຫຍ່ຈັກໜ່ອຍ ຊົບດູແມ່ໄດ້ ຈະຊົບເບິ່ງດູເຈົ້າ. ໂອ້ ສຽງງາມແທ້. ສະບາຍດີ ສະບາຍດີເດີ ຕູ້ເດີ. ເດີນທາງຮອດໃສມື້ນີ້? ລົງ ໄກແທ້ມື້ນີ້ ລາວໃຕ້. ໂທ້ ໄປຈັກຄົນ? ໄປກັບບ່າວຍາວເພິ່ນ. ເດີ ກໍພໍດີເລີຍ ໄປບ້ານນ້ອງເມກກ່ອນ. ພໍດີ ມີຫຼາຍ ຄັກແລ້ວ ຄັກແລ້ວ ເອີ ພໍດີເລີຍຮະ. ຖ້າເລີຍ. ເສື້ອໂຕມາຊິຄັກແທ້. ເສື້ອມາແຕ່ນອກ. ນີ້ແມ່ນບໍ່ຕົວນີ້? ແມ່ນແລ້ວ ຊົບເບິ່ງນີ້ ນີ້ ໂຊໃຫ້ເພິ່ນເບິ່ງກັນນະ ມັນງາມບໍ່? ງາມ ພໍດີນຸ່ງໄດ້ຢູ່ຊ່ຳນີ້ນະ. ໂອເຄ ອັນນີ້ເດ ໄດ້ລອງດູ. ມັນໃຫຍ່ອັນນີ້ ໃຫຍ່ໂພດບໍ່? ເອີ ອັນນີ້ ບໍ່ໃຫຍ່ ຊິບໍ່ໃຫຍ່. ໝວດມັນ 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 ແກະເບິ່ງ ໃສ່ເບິ່ງ ໃສ່ເບິ່ງດູ ໝວດມັນຊື່. ເອີ ມັນເປັນໝວດມັນຊື່. ຊ່ຳນີ້ນະພໍດີ. ຕົວນີ້ສອງຕົວນີ້ບໍ່ໄດ້ແລ້ວ ຕົວນີ້ ໃຫຍ່ບໍ່? ໃຫຍ່. ຊົບດູແມ່ລະເຈົ້າ. ເວົ້າວ່າລາວຕຸ້ຍກວ່າ ລາວກໍຊ່ຳກັນນະຫວາ. ລາວກໍກວ່າຢູ່ດອກ. ກວ່າບໍ່? ຕຸ້ຍກວ່າບໍ່? ໃຫຍ່. ລາວກໍອຶກແລ້ວເນາະ. ເອີ ຈະໃສ່ເບິ່ງຕົວນີ້ ເບິ່ງນີ້ ໃສ່ເບິ່ງດູ. ພີ້ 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 ຟັງພີ້ ເອີ. ປັນຍາ. ເອີ ໃຫຍ່ເນາະ. ແນວແມ່ກໍຈ່ອຍເດໆນະເບາະ ອັນນະຜູ້ໃຫຍ່ເລີຍ. ເອີ ເບິ່ງເສື້ອກໍຮູ້ແລ້ວ ງາມຢູ່ແພມັນນີ້. ໂອ້ ງາມເລີຍ. ເອີ ສີມັນກໍງາມ. ເອີ ມັນຢາກໃຫຍ່ຈັກໜ່ອຍ. ເອີ ຊຸດນີ້ເຈົ້າແມ່ທຽມນະ. ແມ່ທຽມໃຜ? ແມ່ໃຜ ແມ່ທຽມ. ໄດ້ແລ້ວນີ້ກະ ມີລາຍກໍໃຫຍ່ຢູ່. ຢາກໃຫຍ່ ຢາກໃຫຍ່ຈັກໜ່ອຍໜຶ່ງ ໜ້ອຍໜຶ່ງ. ໃສ່ຢູ່ຊັ້ນ. ເອີ ເອົາເລີຍ. ຊື້ເຄື່ອງແດ່ ຊ່ວຍຂາຍເຄື່ອງແດ່. ເອີ ບໍ່ຕຽງທັນຕື່ນບໍ່? ຕື່ນແລ້ວຫວາ? ຈັກຕື່ນ. ຄືໄດ້ຍິນສຽງໄອມັນຢູ່ທາງຫ້ອງນ້ຳ. ລົງປາກເຊຫວາ. ຄືວ່າເຂົາລົງເຟສວ່າໄຟໄໝ້ບໍ່? ແມ່ນ ຄືວ່າຄັນວ່ານັ້ນຊິໄປເບິ່ງພຸ້ນແຫຼະ ທາງນັ້ນແຫຼະ ໄຟໄໝ້ ໄຟໄໝ້ບ້ານ ເອີຍ ເບິດ 40 ຫຼັງຄາໄໝ້ເບິດ ອ້ອຍຕ້ອຍ ເຫຼືອແຕ່ຂີ້ເຖົ້າ. ບໍ່ໄດ້ເຫຼືອຫຍັງ. ໄຟຟ້າຊັອດບໍ່? ຄືວ່າເດັກນ້ອຍຈຸໄຟ ຈຸໄຟແລ້ວບໍ່ໄດ້ມອດນີ້ແຫຼະ. ມັນເປັນເຮືອນ ເຮືອນຫຍ້າ ເຮືອນຫຍັງເດ້ທາງນີ້. ໄຟເນາະ ເຮືອນ. ເອີ ຈຸໄຟແລ້ວບໍ່ໄດ້ມອດ ຍາວເລີຍບາດນີ້. ຕົວນີ້ກໍຊົບໂລກບໍ່ໄດ້ບໍ່? ບໍ່ທັນ. ມອດບໍ່ທັນ. ນັ້ນແຫຼະ ພັບໄວ້ເນາະ ໃສ່ຕົວໃດໄດ້ກໍໃສ່ ໃສ່ບໍ່ໄດ້ກໍແບ່ງພີ່ແບ່ງນ້ອງໄປ ພີ່ນ້ອງເອີຍ. ເອີ ຖ້າບຸນເພິ່ນແດ່ ເພິ່ນວ່າຊິຊື້ເຄື່ອງໃຫ້ວ່າຊັ້ນ ຈັກຊິຊື້. ໂຕຊິໄປກັບໃຜບັດນີ້? ໄປກັບບ່າວຍາວ. ສອງຄົນ ຖ້າບ່າວຍາວນັ່ງລົດມາແຕ່ເຊໂປນພຸ້ນ. ບໍ່ຕ້ອງ ຍັນຄ່ຳພຸ້ນແຫຼະ ຊິໄດ້ເດີນທາງ. ລົງມາແຕ່ພຸ້ນໄປຕໍ່ ໄປຕໍ່. ເອີ ມີເສື້ອໂຕງາມເນາະ. ເສື້ອໄໝບໍ່ ເອີ້ນເສື້ອແພຫຍັງກໍ ໄໝ. ເອີ ຕົວນີ້ฉัນໄດ້ຊົບເນາະ. ຊົບ ເອີ ຍັງບໍ່? ຍັງ. ເອີ ຄືກວ່າຕົວພວກນີ້ເນາະ ໃຫ້ນີ້. ທຳມະດາ. ເອີ ພໍດີ ພໍໃສ່ໄດ້. ແຕ່ນ້ອຍກວ່ານີ້ມັນກໍບໍ່ຄື ພໍດີແລ້ວ. ພໍໃສ່ໄດ້ຊ້ຳ. ໄປນັ້ນແຫຼະ ຝາກຂອບມົກຂອບໃຈເພິ່ນແດ່ ແມ່ແພງ ເພິ່ນຢູ່ມຸກດາຫານ ຈັງຫວັດມຸກດາຫານ. ມົກຂອບໃຈເພິ່ນຈັກເລັກຈັກນ້ອຍແດ່ ພີ່ນ້ອງ ເພິ່ນຝາກມາໃຫ້ແມ່ຕູ້ວ່າຊັ້ນ. ເອີ ແພ ນີ້ແພ. ຂໍຂອບມົກຂອບໃຈເດີ ແມ່ແພງເອີຍ ແມ່ແພງ. ຝາກສິ້ນຝາກເສື້ອມາໃຫ້ ຂໍຮອດເຖິງແລ້ວ ຂໍຂອບອົກຂອບໃຈ ໃຫ້ຢູ່ດີມີແຮງ ໂດຍ ໃຫ້ຮັ່ງໃຫ້ມີ ໃຫ້ກວ້າງໃຫ້ຂວາງ ໃຫ້ໝັ້ນໃຫ້ຍືນເດີ ໂດຍ ສາທຸ ນີ້ກໍຄວາມເວົ້າບໍ່ຫຼາຍ ແລະນີ້ກໍໄດ້ ໄປ ດຽວວັນນີ້ຊິໄປເບິ່ງເຄື່ອງເບິ່ງຂອງກ່ອນ ຈັກວ່າຊິ ຂອງສາວບຸນເພິ່ນກໍຈັກຊິໜ້ອຍຊິຫຼາຍຊິເຕັມບໍ່ ພີ່ນ້ອງເບິ່ງກ່ອນ ເອົາ ພີ່ນ້ອງ ບ່າວລີຊື້ອັນນີ້ຕື່ມເນາະ ຊື້ຂະໜົມ ມີທັງແມ່ໃຈດີເພິ່ນຝາກໃຫ້ບ່າວລີຊື້ຂະໜົມໄປແຈກເດັກໆນ້ອຍໆແດ່ວ່າຊັ້ນ ຊື້ຂະໜົມ 30 ຖົງ ແລ້ວກະເປັນໝີ່ ເປັນປາກະປ໋ອງ ບ່າວລີຊື້ເກີບແດ່ ໃຫ້ນ້ອງສາວເງິນເພິ່ນເອົາເກີບ ຊິເພື່ອໄດ້ໄປແບ່ງໃຫ້ພີ່ນ້ອງເຮົາທາງນັ້ນເນາະ ມີເບີຫຍັງແດ່ ຈັກເບີຫຍັງ ກັບໃຜພໍດີກໍໃສ່ນະ ໂດຍ ໂດຍ 10 ມັນໃຊ້ໄດ້ຢູ່ເນາະ ເບີ 10 ຈັກໃຜລະ ເຮົາກໍໃສ່ໂຕໃດໃຜພໍດີ ພໍດີກໍໃສ່ໄປ ມັນກະບໍ່ໄດ້ຈັກຊິໄດ້ໃຫ້ໃຜຫັ້ນນະ ຢ່າມັນ ພີ່ນ້ອງເອີຍ ມີທັງແມ່ໃຈດີເພິ່ນຢູ່ຝັ່ງໄທ ເພິ່ນຝາກເງິນມາໃຫ້ 1000 ແລ້ວກະເອື້ອຍ ແມ່ວົງແຫວນເນາະ ເອື້ອຍເປມ ເອື້ອຍພອນ ເອື້ອຍເຊມມະນາ ເພິ່ນຝາກເງິນໄວ້ແຕ່ຮອບກ່ອນຫັ້ນແຫຼະ ບ່າວລີກໍຊື້ເຂົ້າຂອງໄປແຈກຈ່າຍພີ່ນ້ອງທາງລາວໃຕ້ເຮົານຳແດ່ ຕື່ມກັນ ພີ່ນ້ອງເອີຍເນາະ ດຽວໄປເບິ່ງຕົວຈິງພຸ້ນ ໄລ່ເງິນແດ່ເດີ ໄລ່ເງິນລວມກັນ ແລະກັບທີ່ນີ້ທາງສາວບຸນບ້ານນາເພິ່ນມອບເຂົ້າໃຫ້ບ່າວລີ ພີ່ນ້ອງ ເພິ່ນມາມອບໃຫ້ແລ້ວເນາະ ຕາມທີ່ບ່າວລີໄດ້ຄຸຍໄວ້ນຳຄລິບ ເພິ່ນມອບໃຫ້ 20 24 ບໍ່ ຫຼື 25 ສອບເນາະ ເປັນເຂົ້າໜຽວໄປແຈກຈ່າຍເນາະ ເປັນຂອງພີ່ສິລິວັນເພິ່ນໃສ່ໃຫ້ບ່າວລີໄປແຈກຈ່າຍພີ່ນ້ອງທາງລາວໃຕ້ເຮົາວ່າຊັ້ນ ພີ່ນ້ອງເອີຍເນາະ ໂອ້ຍ ຂອບອົກຂອບໃຈທັງເອື້ອຍເພິ່ນຫຼາຍໆເນາະ ດີໃຈຫຼາຍ ບ່າວລີກໍໄດ້ຊິໄດ້ໄປແຈກຈ່າຍເນາະ ດີໃຈແທນພີ່ນ້ອງເຮົາຜູ້ເພິ່ນຊິໄດ້ຮັບເຂົ້າຢ່າງດີເນາະ ເມັດຂາວຫອມນຸ້ມນະ ໄດ້ຄຸນຄ່າວ່າຊັ້ນ ກິນແລ້ວກໍແຊບນົວ ພີ່ນ້ອງເອີຍເນາະ ເຈີກັນຊ່ວງ ກໍຊິໄດ້ລົງມືອີ່ຫຼີກໍມື້ອື່ນເຊົ້າພຸ້ນແຫຼະ ມື້ນີ້ຢ້ານບໍ່ທັນເນາະ ເອົາໄດ້ກໍໄດ້ ພີ່ນ້ອງເອີຍ ເພາະວ່າເພື່ອຊິເດີນທາງ ເດີນທາງມັນກໍປະມານ 4-5 ຊົ່ວໂມງເນາະ ບໍ່ງ່າຍ ພີ່ນ້ອງເອີຍ ໄປລະບໍ່? ໄປລະບໍ່? ພານ້ອງຜິງມານອນກ່ອນ ໂດຍ ໂດຍ ສະບາຍດີເດີເຈົ້າ ທາງສາວບຸນເພິ່ນເອົາເຂົ້າມາມອບໃຫ້ ພີ່ນ້ອງເອີຍ ເຈົ້າ ກິນໂຈກບໍ່? ເທົ່າໃດຮະ? 1,510,000 1,510,000 ເຫັນໄໝ? ປາກະປ໋ອງ ເອົາ ມັນເອົາເປັນປ໋ອງຫັ້ນເດ້ ເອົາມາໂລດກໍໄດ້ ເອົາມາເບິດຫັ້ນ ມາແຈກຈ່າຍໄປໂລດ ມາ ເຫຼືອ 16 ປ໋ອງ ແມ່ນເບິດເລີຍ ຍັງຊື້ມາຂາຍໃໝ່ ປາກະປ໋ອງບໍ່ຕຽງເພິ່ນບໍ່ໄດ້ເອົາມາແລ້ວ ພີ່ນ້ອງເນາະ ເພາະວ່າທຶນຫາຍກຳໄລຫົດ ເອົາໂລດ ແມ່ ເອົາມາທີໜຶ່ງມັນກໍ ໂອ້ຍເນາະ ກໍເຂົ້າໃຈຢູ່ ເຮົາບັດຄົນໃຫ້ຫັ້ນນະ ເຮົາບັດຄົນໃຫ້ ໃຫ້ບັດໃຫ້ ມັນຊິເອົາມາໃໝ່ ມັນຕ້ອງໄດ້ມີທຶນຫຼາຍອີກແລ້ວບັດນີ້ ສັ່ງໜ້ອຍເພິ່ນກໍບໍ່ມາສົ່ງໃຫ້ ເທົ່າໃດບັດ ເທົ່າໃດບັດນີ້? 1,766,000 1,766,000 ໂອເຄ ໂອເຄ ມາພີ່ນ້ອງເອີຍ ຊິແຍກເງິນໄວ້ກ່ອນ ອັນນີ້ເປັນເງິນຂອງແມ່ຄິດຕີ້ ເພິ່ນຝາກມາ 100 ດອນເນາະ ແລ້ວບ່າວລີຊິແຍກເອົາໄວ້ໃຫ້ຊ່ອຍເຮັດຄ່າຫ້ອງນ້ຳນ້ອງກົມກ່ອນສັກ 600,000 ພີ່ນ້ອງເອີຍເນາະ ແບ່ງກັນ ທາງນັ້ນກໍບໍ່ມີ 600,000 ເງິນນ້ອງກົມມັນມີຢູ່ 2,000 ບາດເດ້ ດອງເຄີຍໄປຢູ່ບໍ່? ນ້ອງກົມເຮົານະ ບໍ່ເຄີຍໄປຈັກເທື່ອບໍ່? ນ້ອງກົມຢູ່ບ້ານ ນາແພກນ້ອຍຫັ້ນນະ ແມ່ນ ມັນເປັນ ເຫັນເພິ່ນເອົາໃບໃຫຍ່ຫໍ່ ຄິດວ່າປະມານ 2-3 ໝື່ນ ປໍໂຕເນາະ ອັນນີ້ເງິນນ້ອຍ ກໍຕີໄປ 2,000 ບາດຫັ້ນແຫຼະ ແລ້ວບ່າວລີຊິເອົາເງິນຂອງແມ່ຄິດຕີ້ ເພາະວ່າເພິ່ນ ຄືວ່າອຸ່ນໃຈແທ້ ເຫັນຫໍ່ ເຫັນລະ 2-3 ໝື່ນເມື່ອກີ້ນະ ເພິ່ນບໍ່ໄດ້ເຈາະຈົງວ່າຊ່ອຍໃຜ ຊິບິແບ່ງມາຊ່ອຍນ້ອງເພິ່ນ ຊິເຮັດຫ້ອງນ້ຳໃຫ້ນ້ອງເພິ່ນ ແລ້ວເງິນຄ່າສ້າງບໍ່ພໍບັດນີ້ນະ ອັນນີ້ເວລາມັນເປັນແບບ ໂດຍ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຊິເອົາເງິນຂອງແມ່ວົງແຫວນເນາະ ກັບເອື້ອຍພອນ ເອື້ອຍເປມ ເອື້ອຍໄຊມະນາ ແບ່ງໃສ່ອີກ 600,000 ກໍທີ່ເຫຼືອນີ້ເຮົາຊິໄວ້ແຈກຈ່າຍພີ່ນ້ອງທາງລາວໃຕ້ນຳແດ່ ທາງນັ້ນກໍໄດ້ເນາະ ໃຫ້ມັນໄດ້ບຸນໄດ້ກຸສົນນຳກັນຫຼາຍໆທາງ ພີ່ນ້ອງເອີຍ. ເທົ່າໃດກີ້ນີ້ເຮົາ? 1,710,000 ລ້ານ 766,000. ວ່າມີແຕ່ຂ້ອຍໄດ້ຢ່າງດຽວຄັກຊີ້ ແຕ່ວ່າອັນນີ້ມັນບາງອັນມັນກໍຕ້ອງຂຽນຊື່ໄວ້ນະ ມັນຈັ່ງຈື່. ຂ້ອຍບິນຫ້າມິນິມາດນະ. ແມ່ນ ອັນນີ້ຄືອັນນີ້ບໍ່ ຮັດໄວ້ ຮັດໄວ້ ເອົາລີຂຽນຊື່ໄວ້. ອັນນີ້ເງິນອ້າຍອາດ ອັນຊ່ອຍອ້າຍອາດເອື້ອຍລາວ ກໍຕ້ອງຂຽນຊື່ໄວ້. ອັນນີ້ຍັງບໍ່ທັນໄດ້ຂຽນ. ນີ້ລູກນະ ຮະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດບໍ່? ເຈັດ ຄັກນະ ເທົ່າໃດກໍ 76. ອໍ 766. ໂອ້ 66 ໂອເຄ ອ່ະ ນັບເບິ່ງບາດນີ້ ໄປ ປິດກ່ອນກໍໄດ້. ໄປ ເມືອແລ້ວບໍ່? ໂດຍ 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 ໂຊກດີ ໂຊກດີ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ຈົດຊື່ໄວ້ກ່ອນ ດຽວມັນຊິຫຼົງ. ໂອເຄ ສະບາຍດີເຈນນີ້ ສະບາຍດີລູກ ສະບາຍດີ. ເອົາເດີ ເອົາລົງ ລົງ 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 ໂອເຄ ມາສຳພາດນີ້ ເນາະ ໄດ້ແລ້ວ ຂໍສຳພາດນີ້ ສະບາຍດີເດີ ພີ່ນ້ອງເອີຍ. ເຈົ້າ ນີ້ແຫຼະ ຂ້ອຍຊິລົງໄປພຸ້ນໄດ໋ ລາວໃຕ້ພຸ້ນໄດ໋ມື້ນີ້. ລົງກໍດີແລ້ວ ໄປຊ່ອຍນ້ອງເພິ່ນ. ເປັນແລ້ວວ່າຊິຖາມເລື່ອງລາວແດ່ ເລັກໆນ້ອຍໆ ວ່າເປັນແນວໃດ ມັນ ກໍບໍ່ລີກໍເຫັນນຳບ່າວຕຽງຫັ້ນແຫຼະ ພີ່ນ້ອງເອີຍ ບ່າວຕຽງໄປບຸກເນາະ ໄປເປີດໝູ່ບ້ານໃໝ່ໄວ້ ແລ້ວກໍພີ່ນ້ອງເພິ່ນຕິດຕາມ ແລ້ວກໍຢາກໃຫ້ໄປຫຼາຍ ຄ່ອນຂ້າງຫຼາຍ ສົ່ງມາຫຼາຍແຮງ ຢາກໄປໃຫ້ຊ່ອຍທາງໃໝ່ແດ່ ທາງນັ້ນແດ່ວ່າຊັ້ນ ເຫັນແລ້ວກໍ ໂອ້ຍ ສົງສານເນາະ. ມີເທື່ອກໍຈະໄດ້ຕາມລົງຢູ່ແລ້ວ ຈັກໄດ້ຂ້ອຍກໍໄດ້ ເພາະວ່າເພິ່ນໂທບອກໄຟໄໝ້ໄຟຫຍັງໝູ່ບ້ານ. ເຫັນຢູ່ເຈົ້າ ລວບລວມເບິ່ງຂອງກ່ອນ ຖ້າມີຖົງຍັງຊີບພໍຫຼັງລົດໜຶ່ງກໍແມ່ນລົງໄປຊ່ອຍເພິ່ນນະ ແຕ່ວ່າຕອນນີ້ຍັງບໍ່ມີ ມີເງິນດຳ 500 ດຳພັນ. ກໍຫາກໍມາທາງນີ້ກໍໄດ້ເນາະ. ແມ່ນ ມັນຢູ່ໃສ ອັນໂຕໄຟໄໝ້ ໄກກັນບໍ່ກັບ ເມືອງກະລຶມ ເມືອງກະລຶມ ອັນທາງເຮົາໄປ ອັນຕະກີ້ ອັນນ່າ ໝູ່ບ້ານໃບລານມຸງຫຼັງຄານະ. ໂອ້ ໄປທາງນັ້ນ ໄປທາງນັ້ນ ແລ້ວກໍກາຍໄປອີກ ໄກເຕີບ. ໂອ້ ມັນຄົນລະທີ່ກັນກັບນ້ອງສາລີແທ້ນີ້ເນາະ. ຄົນລະເມືອງ ອັນນີ້ເມືອງທ່າແຕງນະ ເມືອງກະລຶມ ເມືອງກະລຶມ ແຕ່ວ່າແຂວງດຽວກັນ. ເຈົ້າ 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 ເຈົ້າ. ຄືກັນກັບເມືອງພີນ ເຊໂປນຊີ້ນະ ອັນນີ້ແຫຼະ ບ້ານເຮົາກໍໄດ້. ນັ້ນເນາະ ກໍຈັ່ງວ່າຫັ້ນແຫຼະເນາະ ແຕ່ເຈົ້າກໍຊົງໆຊິໄດ້ໄປຢູ່ບໍ່ ເບິ່ງ ກໍເບິ່ງເຄື່ອງເບິ່ງຂອງແລ້ວ ຖ້າບໍ່ມີຫຍັງກໍບໍ່ໄປແຫຼະ ເພາະວ່າ ໄປກໍໄປເວົ້າ ໄປໄວ້ຊື່ ໃຫ້ກຳລັງໃຈຊື່ ມັນກໍບໍ່ແມ່ນນະ. ແມ່ນເຮົາໄປ ເຮົາຕ້ອງມີແນວກິນໄປໃຫ້ເພິ່ນກິນໂລດນະ. ຄຳວ່າໄປ ເຮົາຕ້ອງໄດ້ປະໂຫຍດ ເພິ່ນຕ້ອງໄດ້ປະໂຫຍດຈາກເຮົາ ເພິ່ນຕ້ອງມີແນວໄດ້ຈາກເຮົາຫັ້ນນະ. ແຕ່ຊັ້ນເຮົາຊິໄປເຮັດຫຍັງ ຖ້າມັນມີແນວກິນແນວຢາກໄປໃຫ້ເພິ່ນ ເຮົາກໍໄປ. ໂອເຄ ບ່າວລີກໍມີເສື້ອຜ້າ ແລະ ເຂົ້າສາວບຸນມອບໃຫ້ກິນນີ້ ແລ້ວກໍ ແລ້ວບ່າວລີຊື້ຕື່ມເລັກນ້ອຍນີ້ແຫຼະ ຊິໄປແຈກຈ່າຍ. ໄປກັບໃຜ? ຊິໄປກັບບ່າວຍາວ ກຳລັງນັ່ງລົດມາຢູ່ເຊໂປນບໍ່. ໂຕ ນັ່ງລົດມາແລ້ວຊິໄປຕໍ່ ເພາະວ່າກະເລັງໆເພິ່ນຢູ່ໜ້ອຍໜຶ່ງ ເພາະວ່າມັນໃກ້ສົງການແລ້ວເດ້. ຊິໄດ້ໄປ ໄປດຳມື້ປັບຂຶ້ນມາມັນແບບໂພດເນາະ ເຮົາເດີນທາງໄກເດ້ພີ່ນ້ອງເອີຍ. ດອກສົງການກໍຊິຫຼິ້ນໃສ່ພໍ່ມັນເດ້. ມາຢູ່ນຳຄອບຄົວຫັ້ນແຫຼະ ວ່າຊິວ່າມັນປີໃໝ່ຊິບໍ່ໄດ້ຢູ່ນະ ພີ່ນ້ອງຟັງເບິ່ງເນາະ. ຕອນນີ້ມັນມີແບບ ຈັກຊິຖາມໄປແບບໃດ ບໍ່ໄດ້ ອັນນ້ອງ ຍັງນ້ອງເດີມບໍ່ ເຫັນພີ່ນ້ອງເພິ່ນສົ່ງມາຫຼາຍໆແຮງ ສົ່ງມາທາງບ່າວລີ. ນ້ອງເດີມກັບນ້ອງສາລີບໍ່? ແມ່ນ. ຕອນນີ້ເລື່ອງລາວເພິ່ນ ການຊ່ວຍເຫຼືອເພິ່ນໄປຮອດໃສແລ້ວ? ມັນ ຂ້ອຍເຮັດນັ້ນໄປໃຫ້ຮຽບຮ້ອຍເບິດແລ້ວ ມີແຕ່ຊື້ທີ່ທາງກໍໃຫ້ເພິ່ນຮຽບຮ້ອຍເບິດແລ້ວ. ນ້ອງສາລີກໍຊື້ໃຫ້ຮຽບຮ້ອຍ ແລ້ວກໍນ້ອງເດີມກໍເຄຍໃຫ້ຮຽບຮ້ອຍແລ້ວ ເພາະວ່າແຕ່ກ່ອນມານຸ່ງນັ່ງຢູ່ກັບພໍ່ແມ່ລາວຕາຍແລ້ວ ລາວບໍ່ຈັກຫຍັງແຫຼະ ໃບຕາດິນກໍຢູ່ນຳເອື້ອຍນະ. ເອື້ອຍກໍບໍ່ຢາກໃຫ້ ແລ້ວບັດນີ້ລະຂ້ອຍກໍເຮັດເອົານຳພໍ່ບ້ານມາເຄຍເລື່ອງ ແລ້ວກໍຈົດໃບບົດບັນທຶກແມ່ນຫຍັງໃຫ້ຄັກແນ່ ເປັນຂອງລາວເບິດຮຽບຮ້ອຍແລ້ວ. ມີແຕ່ວ່າຕອນຕໍ່ໄປກໍມີແຕ່ລົງໄປ ຄັນມີເງິນມີຄຳກໍແມ່ນເຈາະນ້ຳ ແລ້ວກໍເຮັດເຮືອນໃຫ້ລາວໂລດນະ ກໍແຄ່ນັ້ນແຫຼະ. ນ້ອງເດີມນີ້ບໍ່? ທັງສອງຄົນເລີຍ. ນ້ອງສາລີນີ້ກໍຍັງບໍ່ໄດ້ມີຫຍັງບໍ່? ມີແຕ່ ໄດ້ແຕ່ດິນເນາະ. ໄດ້ແຕ່ດິນກັບທີ່ ແຕ່ວ່ານ້ອງສາລີມັນມີ ໄດ້ປຽບ ຄືມີໄມ້ຫຼາຍ. ລາວຊິບໍ່ໄດ້ຊື້ໄມ້ພໍເທົ່າໃດ? ແທບຊິບໍ່ໄດ້ຊື້ເລີຍແຫຼະ. ໂອ້ ດີແລ້ວ ດີແລ້ວຊັ້ນ. ແລ້ວກໍເງິນຄຳນັ້ນໃຫ້ ຂ້ອຍໃຫ້ເພິ່ນຮຽບຮ້ອຍແລ້ວ ນ້ຳມັນນ້ຳແມ່ນຂ້ອຍກໍຊື້ໃຫ້ເພິ່ນເບິດແລ້ວ. ໂຕຜ້າໄມ້ນີ້ບໍ່? ແມ່ນ. ໂອ້ ມີແຕ່ລົງໄປແລ້ວກໍເບິ່ງ ໂຕໃດມັນບໍ່ພໍກໍ ຄັນມີງົບກໍຊື້ເພີ່ມຕື່ມ ແຄ່ນັ້ນແຫຼະ ກໍໄດ້. ເຈົ້າ ເຈົ້າ. ຄັນວ່າເຮັດເຮືອນນີ້ເຮັດແບບໃດ? ກໍໂມເດີນນີ້ແຫຼະ ເປັນແບບຄືເຮືອນນ້ອງວິ ນ້ອງເບຍນີ້ແຫຼະ. ເຮືອນໄມ້ນີ້ເນາະ. ແມ່ນ ເຮືອນໄມ້ນີ້ແຫຼະ. ໂອເຄ ໂອເຄ ໄດ້ແຫຼະ. ໄດ້ຖາມກັນໄວ້. ແຕ່ວ່ານ້ອງເດີມນີ້ ບ່າວອານົງບອກເພິ່ນວ່າ ຄືວ່າມີເງິນ 14 ລ້ານ ເຈົ້າເອົາໃຫ້ບໍ່? ໄດ້ຍິນວ່າບ່າວຕຽງ ເງິນຂ້ອຍແຫຼະມອບໃຫ້ ຕຽງມອບປະໄວ້ໃຫ້ວ່າຊັ້ນ. ວ່າເງິນເພິ່ນວ່າຊິໄປຊື້ທີ່ນ້ອງເດີມຫັ້ນແຫຼະ ແຕ່ວ່າບັດນີ້ມັນບໍ່ໄດ້ຊື້ແລ້ວ. ໄດ້ດິນຂອງເພິ່ນຊື່ໆ ແລ້ວກໍເຮົາກໍເລີຍເອົາເງິນໄວ້ໃຫ້ເພິ່ນເຮັດເຮືອນ. ໂອເຄ ໂອເຄ ພີ່ນ້ອງເອີຍເນາະ ກໍປະມານ ແຕ່ເຈົ້ານີ້ຍັງ 50 50 ຢູ່. ແມ່ນ. ຄັນວ່ານັ້ນກໍຊິໄດ້ ຖ້າມີເຄື່ອງກໍຕາມລົງໄປ ຖ້າບໍ່ມີເຄື່ອງແລ້ວກໍ ກັບເອື້ອຍສັ້ນເພິ່ນກໍສົ່ງມາຢູ່ວ່າສ້າງແລ້ວແລ້ວເດີ ຄັນວ່າບໍ່ຕຽງວ່າງກໍໃຫ້ລາວເອົາເງິນມາໃຫ້ຊ່າງເພິ່ນແດ່ວ່າຊັ້ນ ຕົວໂບກເຮືອນຫັ້ນແຫຼະ. ສົ່ງລາວທັກມາວານນີ້ ເພິ່ນມາກ່ອນ ແຕ່ວ່າຄັນວ່າໄປພຸ້ນມັນກໍສັດໂຄ້ງ ໄດ້ ແຕ່ມັນໂຄ້ງ ໂຄ້ງໄປທາງເມືອງນອງໄປໄດ້ເນາະ. ແຕ່ວ່າແມ່ນ ອັນຄືໂຄ້ງໄປທາງເມືອງນອງນະໄປໄດ້ ໄປໝ່ອງໄຟໄໝ້ນີ້ຊິໃກ້ໄດ໋. ໂອ້ ໃກ້ກວ່າໄປທາງນີ້ ແຕ່ວ່າໄປບ້ານນ້ອງເດີມນັ້ນຊິໄກ ໄກກວ່າ. ເອີ ມັນຊິເຢື້ອງໆທາງເມືອງນອງພຸ້ນນະ ມັນທະລຸຫາກັນໄດ້ ຕົງບ້ານໄຟໄໝ້. ປະມານນັ້ນ. ໂອເຄ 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 ຟັງເບິ່ງ ຖ້າວ່າມີເຄື່ອງກໍອາດຈະໄດ້ໄປເລີຍ. 40 ຫຼັງຄາບໍ່? 47 ຫຼັງຄາ ໄໝ້ເບິດເລີຍ. ບໍ່ໄດ້ເຫຼືອຫຍັງເລີຍ. ຄັນວ່າມີກໍເລັກນ້ອຍ ບັດຊິໄປເພິ່ນຊິອັນນັ້ນກັນອີກເນາະ. ຕ້ອງຢາກໃຫ້ມັນຄູ່ໆກັນນີ້ຫັ້ນນະ ກໍເບິ່ງແຫຼະ ເບິ່ງຕົວຈິງ ພໍໄດ້ແບ່ງໄດ້ປັນກັນ ພີ່ນ້ອງເອີຍ. ບ່າວລີກໍຍັງໄດ້ເດີນທາງຊ່ວງແລງພຸ້ນແຫຼະ ບ່າວນົງທັກມາຖາມຢູ່ ໃຫ້ຈອງຫ້ອງໄວ້ໃຫ້ບໍ່ ເພິ່ນວ່າ ບອກເພິ່ນແລ້ວ. ຈອງໄວ້ກໍໄດ້ ເປັນຫຍັງ ເພິ່ນບອກວ່າ ເດີນທາງໄປ ພີ່ນ້ອງ ແຂວງເຊກອງເນາະ. ໄປແລ້ວໄດ້ຢູ່ດອກ ປະມານຈັກຊົ່ວໂມງ ແລ້ວແຕ່ແລ່ນລົດເດ້ເນາະ ແລ້ວແຕ່ 4 ຊົ່ວໂມງປາຍ ຫາ 5 ຊົ່ວໂມງນີ້ແຫຼະ ຄັນວ່າເຂົາຄ່ອຍໄປ ປະມານ 3 ເກືອບ 300 ຫຼັກ. ກາງຄືນກໍອັນຕະລາຍຢູ່. ຄັນວ່າບໍ່ຍາວມາອັນນັ້ນກໍຊິຕ້ອງແລງໆ ບ່າຍໆ ນີ້ກໍຊິຍາວເລີຍນະ ມາເພື່ອຮອດ ພີ່ນ້ອງເອີຍເນາະ. ໝູເຫັດເປັດໄກ່ມັນຫຼາຍຕອນແລງ. ໄປ ແນວນັ້ນແຫຼະຊະພີ່ນ້ອງ ໂອເຄແລ້ວ ບ່າວລີຊິຈົບຄລິບ ແລ້ວກໍຊິຂົນເຄື່ອງຂົນຂອງ ແລ້ວກໍຊິໄດ້ເດີນທາງກ່ອນເນາະ. ຂອບໃຈຫຼາຍໆເດີ ຝາກຕິດຕາມເນາະ. ບ່າວລີຊິເດີນທາງລົງລາວໃຕ້ໄປເບິ່ງກ່ອນ ໄປຢ້ຽມຢາມພີ່ນ້ອງເຮົາທາງນັ້ນເປັນແນວໃດເນາະ. ແລ້ວຈັ່ງວ່າກັນ ຢູ່ດີມີແຮງພີ່ນ້ອງ ບາຍບາຍ. ໂດຍ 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 ລົງໄປພີ່ນ້ອງເອີຍ.